ນະຄອນຫຼວງວຽງຈັນຈະແກ້ໄຂບັນຫານ້ຳປະປາບໍ່ພໍໃຊ້ໄດ້ແທ້ຫຼືບໍ່ ຫຼັງເລັ່ງຊຸກຍູ້ໂຄງການຂະຫຍາຍໂຮງງານຈີ່ໃນມູ້ສູ່ກຳລັງການຜະລິດ 120,000 ແມັດກ້ອນຕໍ່ວັນ. ວັນທີ 29 ເມສາ 2026 ທ່ານ ສິລິລາດ ທົງສິນທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ພ້ອມດ້ວຍຄະນະຜູ້ນຳຈາກພະແນກໂຍທາທິການ ແລະ ຂົນສົ່ງ, ຫ້ອງການສົ່ງເສີມການລົງທຶນ ແລະ ພາກສ່ວນກ່ຽວຂ້ອງ ໄດ້ລົງພື້ນທີ່ຕິດຕາມ ແລະ ຊຸກຍູ້ຄວາມຄືບໜ້າໂຄງການກໍ່ສ້າງຂະຫຍາຍໂຮງງານຜະລິດນ້ຳປະປາຈີ່ໃນມູ້ ເພື່ອຮັບປະກັນການສະໜອງນ້ຳໃຫ້ພຽງພໍກັບຄວາມຕ້ອງການຂອງຊາວນະຄອນຫຼວງທີ່ເພີ່ມຂຶ້ນຢ່າງຕໍ່ເນື່ອງ. ໂຄງການນີ້ໄດ້ຮັບການສະໜັບສະໜູນເງິນກູ້ຢືມດອກເບ້ຍຕ່ຳຈາກລັດຖະບານຍີ່ປຸ່ນ ຜ່ານອົງການໄຈກາ ດ້ວຍມູນຄ່າສູງເຖິງ 10,271 ລ້ານເຢນ ຫຼື ປະມານ 68.2 ລ້ານໂດລາສະຫະລັດ, ໂດຍມີເງື່ອນໄຂພິເສດດ້ານດອກເບ້ຍພຽງ 0.01 ເຖິງ 0.7 ສ່ວນຮ້ອຍຕໍ່ປີ ແລະ ມີໄລຍະປອດໜີ້ 10 ປີ. ຈຸດປະສົງຫຼັກຂອງໂຄງການ ເພີ່ມກຳລັງການຜະລິດຈາກເດີມ 80,000 ແມັດກ້ອນຕໍ່ວັນ ໃຫ້ກາຍເປັນ 120,000 ແມັດກ້ອນຕໍ່ວັນ, ເພີ່ມຂຶ້ນ 40,000 ແມັດກ້ອນ. ເຕັກໂນໂລຢີທັນສະໄໝ, ຕິດຕັ້ງລະບົບຄວບຄຸມ SCADA ທີ່ທັນສະໄໝໃນການບໍລິຫານຈັດການນ້ຳ. ຂະຫຍາຍໂຄງລ່າງ, ກໍ່ສ້າງອ່າງເກັບນ້ຳໃຕ້ດິນຂະໜາດໃຫຍ່ສອງອ່າງ, ອາຄານປ້ຳສົ່ງນ້ຳທີ່ມີກຳລັງແຮງສູງ ແລະ ດຶງປາຂ່າຍໄຟຟ້າ 22 ກິໂລວັດ kV ເພື່ອຮັບໃຊ້ໂຮງງານໂດຍສະເພາະ. ຄວາມຄືບໜ້າ ແລະ ແຜນການໃນອະນາຄົດ. ປັດຈຸບັນ, ບໍລິສັດຄູບູຕ້າ ຄູບູຕ້າ ຄອນສະຕຣັກຊັນ ຜູ້ຮັບເໝົາຈາກຍີ່ປຸ່ນ ໄດ້ດຳເນີນການກໍ່ສ້າງມີຄວາມຄືບໜ້າແລ້ວ 4.19 ສ່ວນຮ້ອຍ, ເຊິ່ງກຳລັງເລັ່ງໃສ່ວຽກກໍ່ສ້າງອາຄານບໍລິຫານ ແລະ ອ່າງເກັບນ້ຳໃຕ້ດິນຢູ່ສູນສາລະຄຳ. ເຖິງວ່າຈະຢູ່ໃນໄລຍະເລີ່ມຕົ້ນ, ແຕ່ທຸກໜ້າວຽກແມ່ນຍັງດຳເນີນໄປຕາມແຜນການທີ່ວາງໄວ້ 30 ເດືອນ. ທິດຊີ້ນຳຈາກການປົກຄອງນະຄອນຫຼວງວຽງຈັນ. ໃນໂອກາດລົງຢ້ຽມຢາມຄັ້ງນີ້, ທ່ານປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ໄດ້ເນັ້ນໜັກໃຫ້ມີການປັບປຸງຄະນະຊີ້ນຳໂຄງການໃໝ່ ເພື່ອໃຫ້ການບໍລິຫານວຽກມີຄວາມຕໍ່ເນື່ອງ. ພ້ອມທັງໄດ້ສັ່ງການໃຫ້ບໍລິສັດຜູ້ຮັບເໝົາສົ່ງແຜນດັດແກ້ການຍ້າຍອ່າງເກັບນ້ຳໃຕ້ດິນຢ່າງລະອຽດ ເພື່ອບໍ່ໃຫ້ສົ່ງຜົນກະທົບຕໍ່ໂຄງສ້າງລວມ. ໂຄງການຍຸດທະສາດນີ້ຄາດວ່າຈະສຳເລັດສົມ